ຕອນນີ້ຂ້ອຍໄດ້ມາທີ່ບ້ານສົບລູ ເມືອງເຊໂປນ ແຂວງສະຫວັນນະເຂດ. ເຮືອນຫຼັງນີ້ເປັນເຮືອນດັ້ງເດີມ ທີ່ມຸງດ້ວຍໃບຕອງຄໍ ແອ້ມດ້ວຍຝາໄມ້ພຸງໄມ້ພາງ. ໂດຍເນຍບໍ່? ໂດຍຊະໄດ? ໂດຍເນຍ. ເຂົ້ານາ. ໂດຍເນຍແມ່ນເຂົ້ານາ. ໂດຍເນຍ. ລູກເຈົ້າບໍ່? ຮະ? ລະມອນບໍ່? ຫຼານ. ບັນຍາກາດຢູ່ເຂດຕາແສງຈຽງຕູບມື້ນີ້ ເຮົາສັງເກດເຫັນມີແສງແດດເດີມື້ນີ້. ເສັ້ນທາງຕອນນີ້ກໍຈະໄປເຊີບ້ານນາ ອອກເຊີຜາບັງນະ. ໂອ້ ມາເຫັນແລ້ວສອນທຳມະຊາດນະ ມັນງາມຕະຫຼອດການເລີຍ. ຖ້າວ່າເມື່ອເລີ່ມມີແສງແດດນະ ທ້ອງຟ້ານີ້ກໍຈະເປີດ ແລະ ເຮົານີ້ກໍຈະສັງເກດເຫັນວ່າພູນີ້ສະຫຼັບຊັບຊ້ອນຫຼາຍໜ່ວຍໄດ໋. ຕິດແປະກັບສາຍພູຊິມີແມ່ນ້ຳເຊບັງເຫງ ແລະ ຢູ່ບໍລິເວນບ່ອນທີ່ເນື້ອທີ່ຮາບພຽງນັ້ນ ຄືເຂົາເຈົ້າໄດ້ຮັບການບຸກເບີກມາແລ້ວ ຄືເຂົາເຈົ້າເຮັດສວນມັນຕົ້ນນະ ແລ້ວກໍມີແຜນການຊິເຮັດນາໃຫ້ຊາວບ້ານສົບລູ ແລ້ວກໍບ້ານນາ ເປັນທົ່ງນາໃນອະນາຄົດທຸກຄົນ. ສອນທຳມະຊາດງາມຕະຫຼອດການເລີຍ. ສາຍພູ ພູຫີນໜາມໜໍ່ ກໍເປັນບ່ອນທຳມາຫາກິນຂອງຊາວບ້ານ ຂອງພີ່ນ້ອງຊາວເຜົ່າບຣູເຮົາ ຫຼືວ່າພີ່ນ້ອງໄທບ້ານສົບລູກັບບ້ານນາແຫຼະ ເຊາະຢູ່ຫາກິນເຄື່ອງປ່າຂອງດົງຕາມຫົວພູຕ່າງໆຫັ້ນນະ. ອັນນີ້ກໍເປັນເນື້ອທີ່ທຳການຜະລິດ ແລ້ວກໍລ້ຽງສັດໄປນຳ. ງາມຫຼາຍທຸກຄົນເດ້. ຕອນນີ້ຂ້ອຍໄດ້ມາທີ່ບ້ານສົບລູ ເມືອງເຊໂປນ ແຂວງສະຫວັນນະເຂດ ລຽບຮ້ອຍນະ. ບ້ານນີ້ກໍມາຫຼາຍເທື່ອແລ້ວລະ ກໍບໍ່ໄດ້ນັບເບິ່ງວ່າໄດ້ຈັກເທື່ອແລ້ວ ແຕ່ກໍມາເມື່ອເລີກກັບຄວາມງາມຂອງທຳມະຊາດ ຍັງຄືເກົ່າຄືເດີມທຸກຄົນ. ທ້ອງຟ້າມືດຄຶ້ມມື້ນີ້ ກໍມີແຈ່ມແຈ້ງໄປເລີຍ. ບັນຍາກາດຍາມໜາວໆ ໂອ້ ລູກໆຫຼານພາກັນຫຼັ່ງມາເບິ່ງແລ້ວນີ້. ບັນຍາກາດໜາວມື້ນີ້ ບ້ານເຮືອນກໍຍັງຄືເກົ່າຄືເດີມນະ ຕັ້ງເລາະໄປຕາມສາຍທາງນີ້ແຫຼະ. ປ๊ູດ ລົງມາພຸ້ນກໍຈະມີສອງສາມຫຼັງຄາເຮືອນ ເລາະລຽບຕາມສາຍທາງອອກໄປເຊີເຊໂປນ ແລະ ຢູ່ໃນບ້ານນີ້ຈະມີທົ່ງນາແຊງເດີທຸກຄົນ ແປະຕີນບ້ານນີ້ເລີຍ. ອາໄສຝຸ່ນຂີ້ເປັດຂີ້ໄກ່ຂີ້ງົວຂີ້ຄວາຍ ທີ່ໄຫຼລົງມາແຕ່ບ້ານເຮືອນເຂົາເຈົ້ານີ້ແຫຼະ. ເຂົ້ານີ້ຈະເງາະງາມຕະຫຼອດເລີຍນີ້ ມີທາງເຮັດໄຮ່ເຮັດນາກິນທຸກຄົນເດ້ນະ. ຝຸ່ນຈາກທຳມະຊາດ ອ້ອມຮອບດ້ວຍປ່າ ປ່າໄມ້ນີ້. ໃນເມື່ອກ່ອນຈະເປັນພູໂຫໂລນນະ ອັນນີ້ຕະຄາປີ 2000 ມານີ້ນະ ກໍຕົກໄປເປັນ 20 ປາຍປີລະ ກໍເລີຍເຮັດໃຫ້ຕົ້ນໄມ້ນີ້ກໍລະປົງຂຶ້ນມາແບບງອກງາມຂຶ້ນມາໃໝ່ນະ. ນີ້ເດ້ ເອົາ ເຮືອນພື້ນຖານທຸກຄົນ ເອົາທໍ່ແປັບນ້ຳມັນມາເຮັດເປັນເຮືອນ ມາເຮັດເປັນເສົາເຮືອນເສົາຊານ ຍັງມີຫຼາຍ. ບ້ານສົບລູເບື້ອງນີ້ນີ້ ວິຖີຊີວິດແບບດັ້ງເດີມ ດັ້ງເດີມຍັງຫຼາຍນະ. ໂດຍສະເພາະຄືເຮືອນຫຼັງນີ້ກໍນ້ອຍໆນີ້ ຢູ່ກັນແບບສະບາຍໆ ຢູ່ແບບເສບສຸກ. ເຮືອນກໍປະມານ 3 ຄູນ 4 ແມັດນະ ທັງເຮືອນຄົວພ້ອມ ກໍມີຊານຂຶ້ນທາງນີ້ ແບບນີ້ໄດ໋. ລັກສະນະການປຸກສ້າງເຮືອນແຖວນີ້ນີ້ ຄ່ອນຂ້າງເປັນເອກະລັກຂອງເຜົ່າຕຣີ ຢູ່ເຂດຊາຍແດນຫວຽດນາມທຸກຄົນ. ນີ້ມີເກີຍ ມີເພກຕາກສິ້ນຕາກເສື້ອ. ໃນຊ່ວງແດດໆ ເຂົາເຈົ້າກໍເອົາເຄື່ອງເອົາຂອງມາຕາກ ເອົາເຂົ້າມາຕາກຢູ່ຊານນີ້ແຫຼະ. ນີ້ ມີໄດ໋ ເຮືອນ ບ້ານເຮືອນແບບດັ້ງເດີມ. ທວານມັນກໍເອົາໃບຕອງຄໍມາແຊມມາມຸງ. ສະແງດບໍ່? ສະແງດເນາະ ໜາວເນາະ. ເອີຍ ສະແງດລະໜາວ. ເອົາ ຖ້າວ່າເຮົາມີຊື່ເປັນພາສາບຣູນີ້ ເຂົາເຈົ້າຈະມີຮູ້ຈັກຟັງມີອອກໄດ໋. ເຮົາຕ້ອງໄດ້ເວົ້າເປັນພາສາເຂົາເຈົ້າເອງ ໂດຍສະເພາະກໍຄືພາສາບຣູແຫຼະ. ມື້ນີ້ບໍ່ໄດ້ຖືຂະໜົມມາເລີຍ ມື້ນີ້ທຸກຄົນເອີຍ. ເຄື່ອງຂ້ອຍກໍເຕັມແລ້ວ ເອົາໄວ້ໂອກາດໜ້າຊະ. ຍັງມີການຕຳເຂົ້າຢູ່ໄດ໋ ຕຳເຂົ້າແບບບູຮານ ຕຳໆ ຢູ່ນີ້. ບ້ານນີ້ນ້ອຍຫຼັງຄາເຮືອນທີ່ໃຊ້ກະແສໄຟຟ້ານະ ເຫັນບໍ່? ສາຍໄຟຍາວນີ້ໜຶດໜຶ່ງ. ງາມ ສາວງາມ ສາວແດບ ສາວງາມ. ບ້ານສວນ ເອີ ດົງກຳເນົາ ເປີດດູນີ້ ໄຂໄດ້ບໍ່? ໄຂໄດ້ບໍ່ນີ້? ຢູ່ຜູ້ດຽວ. ອໍ ຢູ່ກັບນ້ອງ. ແລ້ວແຫຼະ ມອມແລ້ວສະບັດນີ້ ມອມເຈີສະບັດນີ້ ມອມໜຶ່ມ. ໂອ້ ມາປີນີ້ແຮງງາມກວ່າເກົ່າ ຊື່ວ່າສາວງາມເດ້ເນາະ ແມ່ນບໍ່? ນ້ອງງາມ ມານ້ອງແດບ ສາວງາມບ້ານ ສາວບ້ານສົບຫຼູທຸກຄົນ. ນີ້ແຫຼະເຮືອນຊານບ້ານຊ່ອງເພິ່ນ ເພິ່ນຢູ່ກັບນ້ອງ ມື້ນີ້ພັກຜ່ອນຈາກການຫາຢູ່ຫາກິນ. ອາກາດມັນໜາວທຸກຄົນເດ້ ຜູ້ບາງຄົນກໍຂຸດຂີ້ດິນ ຊິປຸກສ້າງເຮືອນຫຼັງໃໝ່. ເຮືອນນັ້ນກໍແມ່ນເຮືອນຜູ້ສາວນອນ ເຂົາເອີ້ນວ່າເຮືອນສາວໂສດ. ພຸ້ນ ຕຳເຂົ້າຕຳນ້ຳ ແລ້ວລະຕຳເຂົ້າ. ໂອ້ ລຽບຮ້ອຍເລີຍໄດ໋ ຕຳເຂົ້າໄດ໋ ເມື່ອແລ້ວ. ໃນການຕຳເຂົ້ານີ້ສ່ວນຫຼາຍຈະເປັນຜູ້ຍິງເດ້ທຸກຄົນ. ເມື່ອກີ້ນີ້ເພິ່ນຕຳຕຶມໆຢູ່ນີ້ແຫຼະ ຕອນນີ້ແລ້ວລະ ໝາກໍເລ່ຄົກລະ ສຽງເປັດສຽງໄກ່ຮ້ອງແຊວໆ. ທໍ່ແປັບນ້ຳມັນເຂົາເຈົ້າເອົາມາເຮັດເສົາເຮືອນນີ້ ອາຍຸການໃຊ້ງານໄດ້ຫຼາຍປີເດ້. ມາເລ່ແລ້ວ ມາເລ່ຫ້ຳ ປຸສວນກ້ວຍສວນອ້ອຍຢູ່ເລາະຕາມແຄມບ້ານແຄມເຮືອນນີ້ແຫຼະ. ບ້ານນີ້ກໍເປັນບ້ານທີ່ຕັ້ງຢູ່ໂນນພູເດ້ ບ້ານເຮືອນກໍຢັງຢາຍໄປແຖວນີ້ແຫຼະ. ພຸ້ນ ຍ່າງມານຳອີ່ລຸງເລື້ອຍໆພຸ້ນນີ້. ຊ້ຳຢູ່ຟາກເບື້ອງນັ້ນຈະມີຫຼັກເຄືອຂ່າຍລາວໂທລະຄົມ ເຄືອຂ່າຍຫຼັກ 5 ທຸກຄົນເອີຍ. ຕັ້ງຢູ່ ມີສັນຍານອິນເຕີເນັດລຽບຮ້ອຍ ແຕ່ວ່າໄຟຟ້ານີ້ຍັງບໍ່ທັນໄດ້ລົງທຸກຄົວເຮືອນ ອີງຕາມທ່າແຮງ ອີງຕາມເງິນຄຳ ເພາະວ່າໃນການເອົາໄຟເຂົ້າເຮືອນນີ້ກະໃຊ້ງົບປະມານສູງເຕີບນະ. ອ້າວ ກໍກຣອຕະເບີນມອມ ພາກັນໂຈນດົງແຍະນຳບັດນີ້ ຕຳເຂົ້າມີແລ້ວ ພາກັນຮືນມາແລ້ວ ພາກັນປົບກອງວ່າຊິຫອມມາແລ້ວທຸກຄົນນີ້. ຜູ້ບາງຄົນກໍເຂົາເຈົ້າມີເຄີຍເຫັນ ຫຼາຍໆຄົນກໍເຄີຍເຫັນ. ເອົາ ມີຕິທຸກຄົນເອີຍ. ສຽງໝູເຂົາເຈົ້າປ່ອຍແຖວນີ້ ສຽງໝູ ສຽງເປັດ ສຽງໄກ່ຍັງຮ້ອງວຸ່ນໆຢູ່. ອັນນີ້ຄືບັນຍາກາດຍາມສວຍໆເດີ ບໍ່ແມ່ນຍາມເຊົ້າເດີທຸກຄົນ. ພໍມາມື້ນີ້ກະຢູ່ໃນເວລາ 8 ໂມງ 9 ໂມງແລ້ວລະ 9 ໂມງເປັນຕອນສວາຍ. ຄັກ ບ້ານເຮືອນເຂົາເຈົ້າຕັ້ງຢູ່ຕາມນີ້ເລີຍ. ເປັນເຮືອນດັ້ງເດີມ ດັ້ງເດີມ. ໂອ້ ຢູ່ກັນແບບຕາມທຳມະຊາດເລີຍແຖວນີ້ ຍັງຕຳເຂົ້າດ້ວຍມື ຕັກນ້ຳຫ້ວຍມາດື່ມ ມາຕົ້ມ ມາກິນນະ. ແຖວນີ້ມີນ້ຳປະປາໃຊ້ແຖວນີ້ເດ້. ຕົວນີ້ຈະເປັນຄອກໄກ່ເຂົາ. ເຮືອນຫຼັງນີ້ເປັນເຮືອນດັ້ງເດີມ ທີ່ມຸງດ້ວຍໃບຕອງຄໍ ແອ້ມດ້ວຍຝາໄມ້ພຸງໄມ້ພາງນະ ທີ່ຫາມາຈາກທຳມະຊາດແຫຼະ. ເບື້ອງນີ້ປະມານ 10 ປາຍຫຼັງຄາເຮືອນທຸກຄົນ ກໍມີຫຼາຍ ແຕ່ຫຼັກໆສ່ວນຫຼາຍກໍມີເຮືອນດັ້ງເດີມ ເຮືອນບູຮານ. ຫັ້ນເດ້ ມຸງໃບຕອງຄໍນີ້ ຍັງມີໄດ໋ແຖວນີ້ ຍັງຫຼາຍຫຼັງທຸກຄົນ. ບວກກັບເຂົາໝູ ລ້ຽງໝູນີ້ກໍປ່ອຍໄປເລີຍໝູ. ນີ້ ສ່ວນຫຼາຍແມ່ຍິງແຖວນີ້ ຜູ້ແຊຜູ້ສາວ ເຂົາເຈົ້າແຕ່ງງານແຕ່ຍັງນ້ອຍ ອາຍຸ 10 ປາຍປີກໍແຕ່ງງານໄດ້ ສ້າງຄອບສ້າງຄົວ ເຫັນບໍ່? ຢູ່ລຸ່ມນີ້ກຳລັງຂຸດເນື້ອທີ່ ຊິເຮັດເຮືອນແຊວໆຢູ່. ເພື່ອຊິໄດ້ເຮືອນ ເພື່ອຊິເຮັດໃຫ້ມັນຮາບພຽງ ບໍ່ໄດ້ງ່າຍເດ້ທຸກຄົນເອີຍ. ແລ້ວແຫຼະຕຳເຂົ້າ ຮະ ກໍຢູ່ມອມເປັນກໍແມ່ນ ມອມເນີມ ກໍຢູ່ມອມບະລຸຍ່ວງກໍ ຮະ ອໍ ຢູ່ນີ້ເລີຍເຮືອນເຈົ້າເນາະ ດົກເຫຍ້າໃນເນາະ ອໍ ດົກນະ ເອົາ ເຮືອນຫໍເພິ່ນ ມາແຕ່ເບິ່ງສະແງດໃໝ່ ດອມແຊ່ ໄມ້ດອມແຊ່ ໂອ້ ດອມແຊ່ໃນ ຜູ້ຫຼັງນີ້ກໍຕັ້ງທະເລີຢູ່ຈອມພູເລີຍ ສູງກວ່າໝູ່ຫຼັງນີ້ ຢູ່ຈຸດທີ່ສູງທຸກຄົນ ສາຍທາງໂຕນັ້ນກໍຈະເປັນສາຍທາງໄປຕາແສງ ໄປຫ້ອງການຕາແສງ ເຈ້ງຜາບັງ ເຈ້ງຕູບທຸກຄົນເລີຍ ຕັ້ງຢູ່ພຸ້ນລະ ສຳນັກງານຕາແສງ ເລາະໄປອີກປະມານ 7-8 ຫຼັກກໍຈະຮອດນະ ອູ້ ຢູ່ຈອມພູໂຕນັ້ນລະ ດຽວເຮົາ ວິດີໂອຕໍ່ໄປເຮົາຊິພາທຸກຄົນໄປເບິ່ງນະ ມາເຫັນແລ້ວກະຣີວິວທຳມະຊາດ ເບິ່ງອາຄານສະຖານທີ່ ມາຝາກພໍ່ແມ່ພີ່ນ້ອງໃຫ້ໄດ້ຮັບຊົມນຳກັນ ພຸ້ນ ຢູ່ຟາກຫ້ວຍເບື້ອງນັ້ນກໍມີ ຟາກເຊເບື້ອງເຮງນີ້ ກໍຈະມີແມ່ນ້ຳອີກສາຍ ກໍມີເຮືອນນະ ມີແມ່ນ້ຳນ້ອຍໆຢູ່ເບື້ອງນັ້ນ ຊາວບ້ານກໍເລີຍໄດ້ເຮັດໄຮ່ເຮັດນານຳ ບ້ານເຮືອນຄັກງາມທຸກຄົນ ມາເຫັນແລ້ວກໍຢາກມາແຕ່ຕະຫຼອດນະ ຖ້າວ່າຜູ້ໃດຢາກມາທ່ຽວ ຢາກມາຊົມເຫັນດ້ວຍຕາຕົວເອງ ກໍສາມາດມາທ່ຽວຊົມໄດ້ແຖວນີ້ ແຕ່ວ່າຕ້ອງເປັນພາສາບຣູນະ ຕ້ອງມີນາຍພາສາແປມານຳທຸກຄົນ ສະນັ້ນການປາກເວົ້າການສື່ສານນີ້ຈະມີໃຫ້ເຮົາເຈີດຽວລະ ເດ້ ບັນດາຜູ້ຊາຍ ບັນດາຜູ້ຊາຍນີ້ເຂົາເຈົ້າຈະອອກແຮງງານປະເພດທີ່ວ່າຊິໜັກໆກໍໄດ້ ປະເພດຂຸດໄມ້ໄງຂອນ ນີ້ຂຸດຂີ້ດິນ ໄດ້ເຮືອນຫຼັງໜຶ່ງບໍ່ງ່າຍທຸກຄົນ ເນື້ອທີ່ມັນມີ 5 ເພງ ອອກແຮງງານກັນ ຊ່ອຍກັນຂຸດ ກົ້ນແຕ່ຊິສູງມາຖົມບ່ອນຕ່ຳ ເພື່ອຊິໄດ້ເຮືອນຫຼັງໜຶ່ງ ຈັ່ງຊີ້ແຫຼະ ສະອອນບ້ານເຮືອນເຂົາເຈົ້າທຳມະຊາດງາມໆແຖວນີ້ ຕັ້ງຢູ່ຈອມພູພີ້ເລີຍ ສາມາດຊົມວິວໄດ້ຕະຫຼອດເວລາເລີຍນະ ມື້ເລີກກາງຄືນເດີນແຈ້ງກໍສາມາດສ່ອງເຫັນພູຜາທຳມະຊາດ ບວກກັບວິຖີຊີວິດແບບດັ້ງເດີມ ດັ້ງເດີມຂອງພີ່ນ້ອງຊົນເຜົ່າບຣູເຮົາໃນຂົງເຂດນີ້. ເສັ້ນທາງໂຕນີ້ກໍເຊັດຄົດໂຄ້ງໂງ່ເງ່ໄປຕາມແລວພູນີ້ແຫຼະທຸກຄົນ ຕາມແລວນ້ຳເຊບັງເຮງ ພຸ້ນແມ່ນ້ຳເຊບັງເຮງເຮົາ ບັນດາລົດລາງກໍແລ່ນຜ່ານໄປມາບຶນໆ ການຄ້າການຂາຍສ່ວນຫຼາຍກໍໃຊ້ຄ້າຂາຍນຳຫວຽດນາມແຫຼະແຖວນີ້ ນັບແຕ່ເຄື່ອງນຸ່ງຂອງຖື ເຄື່ອງອຸປະໂພກບໍລິໂພກ ຊື້ມາແຕ່ຫວຽດນາມທຸກຄົນ. ໂອ້ ຕຳເຂົ້າເລີຍ ຕຶມໆ ໄມ່ໄດ້ໃຊ້ໄຟຟ້າ ເຂົາເຈົ້າໃຊ້ໂຊລາເຊວ ມາໄຕ້ໂຄມຍາມຄ່ຳຄືນ. ອໍ ນີ້ ໂອ້ ອັນເບີນຕາກ ອັນ ອັນເບີນຕາກເດ້ ນ້ອງຕົກເດ້ ຄົກລາວນີ້ກໍຕຸ້ຍ ຕຸ້ຍໃຫຍ່ໆເລີຍ. ອັນນີ້ໜ້າຈະເປັນແນວພັນເຂົ້າ ເຂົ້າໄຮ່ຫຼືເຂົ້ານາບຸ. ນີ້ແຫຼະ ຜູ້ຍິງຕ້ອງໄດ້ຕຳຢູ່ນີ້ແຫຼະແຕ່ລະມື້. ໂດຍເນຍບໍ່? ໂດຍຊະໄດ? ເຂົ້ານາ ໂດຍເນຍແມ່ນເຂົ້ານາ. ຊື້ເອົາ. ເຮັດໄຮ່ ເອົ້າ ໂຈນດົງນັ້ນແຫຼະ ເຈົ້າ ເຈົ້າໜຶ່ງໜ້ອຍ ໂຈນເກະສຸຕົວເນາະ ເກະສຸຕົວ ໄປເກະສຸຕົວເດີ. ໂອ້ ສຽງລົດ ລົດລາງແລ່ນບຶນໆ ແລ້ວ ບ້ານຕິດກັບແຄມທາງ ມື້ເລີມັນແດດ ມັນອັນນັ້ນກໍຂີ້ຝຸ່ນໄງກຸ້ມໆຢູ່ແຖວນີ້ ມີວ່າບ້ານນອກ ຫຼືບໍ່ວ່າຊົນນະບົດແຖວໃນເມືອງ ເສັ້ນທາງສ່ວນຫຼາຍຍາມນີ້ກໍເປັນຂີ້ຝຸ່ນລະ. ເກະຕົວຕອດໄໝຫຳເກະ ເກະຕົວຕອດລູກ ໃນການຕຳເຂົ້າມີຫຼາຍຂັ້ນຕອນນະທຸກຄົນ ອັນນະໂຈນ ໂຈນຍຽມເນີ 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 ເກະຕົວນະມຸນນະ. ເຮີ້ຍ ຫ້າມເອົາໄປ. ສະແມງ ສະແມງໝາກແຊມ ຜູ້ຍິງ. ເອົາ ແມ່ໄດ້ຟັດເຂົ້າຄັກໆບາດນີ້. ຈັ່ງຊີ້ໄດ໋ ມີຜູ້ເອົາເຮີເນາະ. ມັນມີຢູ່ນຳເອີຍ ນັ້ນ. ຫຼັງຈາກຕຳແລ້ວ ລາວກໍຍັງໄດ້ເອົາໄປຟັດອີກໄດ໋. ໃນການຟັດເຂົ້າ ລາວກໍໄປຟັດເຊີບ່ອນລາວປຸເຄິງປຸຂອງຝັງລາວ ຊິປຸໝາກຂິດໝາກເຂີພຸ້ນແຫຼະ ເພື່ອໃຫ້ຂີ້ແກບນະ ມັນເນົ່າມັນເປື່ອຍ ໃນຊ່ວງເວລາທີ່ຝົນຕົກ ໃນລະດູຝົນນະ ມັນກໍກາຍເປັນຝຸ່ນແບບທຳມະຊາດເລີຍທຸກຄົນ. ລາວກໍໄປຟັດຢູ່ພຸ້ນໄດ໋ ແຕ່ລະມື້ ແຕ່ລະມື້ຈັ່ງຊີ້ແຫຼະ. ນີ້ຄືວົງຈອນຂອງແມ່ຍິງຢູ່ໃນເຂດຊົນນະບົດ ໂດຍສະເພາະຄືແມ່ຍິງຊົນເຜົ່ານະ ເຂດທີ່ມີໄຟຟ້າ ເຂົາເຈົ້າຕ້ອງໄດ້ຕຳເຂົ້າໂດຍມື ແລະ ຈະແຕກຕ່າງກັບເຮົາໄປແຖວຊົນເຜົ່າຕະໂອ້ຍ ຊົນເຜົ່າກະຕູ ກະຕາງນະ ແຖວນັ້ນເຂົາເຈົ້າມີໂຮງສີແລ້ວ. ຖ້າວ່າມີໂຮງສີແລ້ວ ແມ່ຍິງເຂົາເຈົ້າກໍຍັງໄດ້ສີເອງຢູ່. ອັນນີ້ຄືເຂົາເຈົ້າແບ່ງ ເຂົາເຈົ້າຈຳແນກເວະ ອັນນີ້ຄືມັນເປັນວັດທະນະທຳຂອງຊົນເຜົ່າເຮົາລະ ຕັ້ງແຕ່ສະໄໝປູ່ຍ່າຕາຍາຍຈົນມາຮອດຍຸກປັດຈຸບັນນະ. ແຕ່ວ່າບາງທ້ອງຖິ່ນເຂົາເຈົ້າກໍຫັນປ່ຽນໄປແລ້ວ ຍັງມີບົດບາດສະເໝີພາບຍິງຊາຍແລ້ວນະ. ອັນນີ້ຄ່ອນຂ້າງວ່າແມ່ຍິງນີ້ຍັງອອກໃນແຮງງານປະເພດອັນຕຳເຂົ້າ ເຮັດຢູ່ເຮັດກິນ ຕັກນ້ຳນີ້ຍັງເປັນແມ່ຍິງຢູ່. ສຳລັບຜູ້ຊາຍຄືທຸກຄົນໄດ້ເຫັນນະ ບ່ອນເຂົາເຈົ້າໄປຂຸດຂີ້ດິນ ເວະໜັກໆ ສ່ວນຫຼາຍໄປເປັນຮີດຄອງປະເພນີຕ່າງໆ ຈະເປັນເວະຂອງຜູ້ຊາຍໄດ໋. ມັນໜາວເນາະ ໜາວ ເຮັດເວະເໝາະກັບການຂຸດຂີ້ດິນແລ້ວ. ເປະສະແງນໆ ປິລຸ ຄັນພວກພັດຕຽບ. ໂອ້ ຂຸດ ຜູ້ນ້ອຍກໍມາຊ່ອຍເນາະ ຜູ້ນ້ອຍກໍເນາະ. ຊ່ອຍກັນ ຊ່ອຍກັນ. ຖາງໄຮ່ຢູ່ພູອີກບໍ່ປີນີ້? ຍັງ ຍັງບໍ່ທັນຖາງເນາະ. ຍັງ. ຕານປະເຫາະຄືກັນເນາະ. ເຂົາເຈົ້າຖາງໄຮ່ພູຢູ່ໄກເດ້ ຍ່າງໄປ ໄດ້ປຸກຖຽງນາຄັບ ຖຽງໄຮ່ຢູ່ພຸ້ນ. ມີທາງລົດ ມີທາງລົດ ອ່າງ ອອງຍ່າງເລາະຫ້ວຍມາ. ໄປອອກ ໝົດມື້ເອີຍ. ເອົາເຮັດຄັກໆໂຕ. ມື້ໜຶ່ງແລ້ວບໍ່ນີ້ເນາະ ແລ້ວເດີມື້ນີ້ເນາະ. ແລ້ວ ຍັງກໍ່ຢູ່ເທິງນີ້. ອໍ ກໍ່ອີກ ໃຫ້ມັນພຽງກ່ອນ. ແມ່ນໆ ໃຫ້ມັນພຽງກ່ອນ ປັບໜ້າດິນກ່ອນ. ລູກເຈົ້າບໍ່? ຮະ ລະມອນບໍ່? ຫຼານ? ບໍ່ໄດ້ໄປເອົາແຄມມານີ້ ອາກາຍ ອາກາຍ ແລ້ວຄືມີໄດ້ໄປພັກຜ່ອນ. ໂອ້ຍ ມັນໜາວເລີຍ ລະມອນໜາວເລີຍ. ສາວງາມ ງາມສົມຊື່ເນາະ. ກິນເຂົ້າແລ້ວບໍ່ນີ້? ອັນ ຈ້າໂດຍແລ້ວບໍ່? ຍັງ. ອໍ ຈັກເດືອນແລ້ວນີ້? ສີກະໄຊ ສາມ ຮະ? ເຊິ່ງ ເຊິ່ງກະໄຊ 5 ເດືອນ. ເຈົ້າໄດ້ຈັກປີແລ້ວ? ເອົ້າ ຜູ້ສາວຊົນນະບົດ. ອັນນັ້ນກໍແມ່ນບໍ່? ກະມູນຄືກັນບໍ່ນັ້ນ? ກະມູນບໍ່ອັນນັ້ນ? ກະມູນ. ອໍ ປົບເລີຍເນາະ. ຜູ້ສາວຈັກຄົນ? ຊິນະກະມູນວິນນີ້ ຈັກຄົນຜູ້ສາວ? ຄືຕະດັງ ຄືຕະດັງ. ຫວານນີ້ໄດ໋ ຄຸມເຈົ້ານີ້. ປົນ ປົນນະ ໄປນະ ໄປນະ ສາມຄົນ. ຜູ້ນີ້ກັບຜູ້ນັ້ນກັບຜູ້ນັ້ນບໍ ຢູ່ເທິງຫັ້ນບໍ? ປົນ. ອໍ ນອນຢູ່ນີ້ ນອນຢູ່ໃສ? ນອນຢູ່ເຮືອນ ນອນເຮືອນພໍ່ເຮືອນແມ່ເລີຍເນາະ. ອໍ ຢ່າແລ້ວນອນເຮືອນນ້ອຍຮະ ແຕ່ເກົ່ານອນເຮືອນນ້ອຍແຕ່ເກົ່າເນາະ. ໃນແຕ່ກ່ອນນະ ເມື່ອກ່ອນ 2-3 ປີກ່ອນນະ ບັນດາຜູ້ສາວເຂົາເຈົ້າຈະນອນຢູ່ເຮືອນສາວໂສດນະ ຈຸມກັນສີ່ຫ້າຄົນ ເຂົາເຈົ້າຈະມານອນນຳກັນໃນຍາມຄ່ຳຄືນນະ. ຕອນນີ້ນອນເຮືອນໃຜເຮືອນມັນແລ້ວ. ໂອເຄເດີທ່ານຜູ້ຊົມເດີ ອັນນີ້ຄືບ້ານສົບລູ. ບ້ານນີ້ນີ້ເຫິງແລ້ວນະ ທີ່ຂ້ອຍບໍ່ໄດ້ມານະ ມາຕັ້ງແຕ່ຊ່ວງລະດູຝົນທຸກຄົນນະ. ລະດູຝົນຊ່ວງເຂົາສັກເຂົ້າໄຮ່ພຸ້ນແຫຼະ ຂ້ອຍມານະ. ມາກັບບ່າວໂນດຕັ້ງແຕ່ຊ່ວງຝົນຕົກລິນກັບອາຈານທອງສີ. ກໍມື້ນີ້ກໍໄດ້ມາອີກເທື່ອໜຶ່ງ ມາກໍຍັງຄືເກົ່າຄືເດີມທຸກຄົນ ເພາະວ່າເປັນບ້ານດັ້ງເດີມນະ 10 ປາຍຫຼັງຄາເຮືອນຢູ່ຟາກເບື້ອງນີ້. ສິ່ງທີ່ເຮົາໄດ້ເຫັນມື້ນີ້ກໍຄືການດຳລົງຊີວິດແບບດັ່ງເດີມ ດັ່ງເດີມຂອງພີ່ນ້ອງຊົນເຜົ່າບຣູ. ໄດ້ມາເຫັນສາວງາມແດ່ ສາວງາມແມ່ນຊື່ຂອງລາວໃດ໋ນະ ຍັງອຸ້ມລູກອຸ້ມແດ່ ຍັງເອົາຫຼານຢູ່. ແລ້ວກໍອີກສ່ວນໜຶ່ງກໍກຳລັງຂຸດຂີ້ດິນເພື່ອຊິປຸກເຮືອນໄດ້ທຸກຄົນນະ. ມັນເປັນເນື້ອທີ່ທີ່ມີຮາບພຽງ ສະນັ້ນໃນການປຸກສ້າງອາຄານສະຖານທີ່ແຖວນີ້ຖືວ່າມີຄວາມຫຍຸ້ງຍາກລຳບາກຫຼາຍຢ່າງນະ. ບ້ານເຮືອນນີ້ຍັງເປັນດັ່ງເດີມ ດັ່ງເດີມບ້ານນີ້ທຸກຄົນ ຄືທຸກຄົນເຫັນແລ້ວນະ ທ່າມກາງທຳມະຊາດງາມໆ ທຸກຄົນນະ. ພູນີ້ກໍເປັນພູຫີນພຸ້ນລະ. ໂຕທາງຫຼັງເຮົານີ້ກໍຄືພູຫີນໜາມໜໍ່ ທີ່ຕິດແປະກັບແມ່ນ້ຳສາຍເຊບັງເຮງ ທີ່ໄຫຼມາແຕ່ຫວຽດນາມທຸກຄົນເດ້. ກະຫຼໍ່ລ້ຽງຊີວິດຄົນທາງໝູ່ບ້ານ ຫຼາຍໆໝູ່ບ້ານທຸກຄົນ ໂດຍສະເພາະຄືການຫາປູຫາປານະ ຫາຫອຍ ເກັບຜັກຫັກໜໍ່ຕາມແຄມແມ່ນ້ຳຕ່າງໆ. ຊາວບ້ານແຖວນີ້ຍຶດຖືອາຊີບການເຮັດໄຮ່ເປັນຫຼັກ ເຮັດນາແດ່ກະມີຫຼາຍທຸກຄົນ. ຫຼັກໆກະແມ່ນເຮັດໄຮ່ ເຮັດໄຮ່ປູຈອມພູພຸ້ນແຫຼະ. ເຂົາເຈົ້າຈະໄປລ່ອງຕາມແມ່ນ້ຳຫ້ວຍລູກຢູ່ພຸ້ນແຫຼະ ປຸກຖຽງໄຮ່ແບບຄືກັນກັບເຮືອນນະ. ໃນຊ່ວງ 2-3 ປີກ່ອນ ຂ້ອຍໄປຫາຢູ່ຫາກິນ ໄປນອນປ່າ ໄດ້ປະສົບພົບພໍ້ກັບຊາວບ້ານທີ່ກຳລັງອອງເຂົ້າ ອອງແນວຢູ່ແນວກິນ ມາແຕ່ໄຮ່ແຕ່ສວນທຸກຄົນ. ອັນນັ້ນຄືວິຖີຊີວິດທີ່ແທ້ຈິງຂອງເຂົາເຈົ້າ ໃນແຕ່ລະມື້ແຕ່ລະມື້ ແມ່ຍິງຕ້ອງໄດ້ຕຳເຂົ້າດ້ວຍມືລະ. ອັນນີ້ຄືການອອກແຮງງານຂອງແມ່ຍິງ ການສູ້ທຸກຄົນ ສູ້ຊີວິດ. ເລື່ອງເລົ່າມື້ນີ້ກໍມີເພີ່ມຫຼາຍ ເອົາພາບທຳມະຊາດງາມໆທີ່ບ້ານສົບລູມາຝາກ ວິຖີຊີວິດແບບເດີມໆ ມາໃຫ້ພີ່ນ້ອງເຮົາໄດ້ຮັບຊົມ. ບາງບ້ານກໍມັນຈະມີເຫັນແລ້ວບັນຍາກາດແບບນີ້ ກໍເລີຍເກັບເອົາຮູບພາບບັນຍາກາດໃນອະດີດມາຝາກທຸກຄົນ ທຸກຄົນເລີຍ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.